ໄໝ້ອີກແລ້ວ, ງານນີ້ບໍ່ເຫຼືອແມ້ແຕ່ເສົາຕົ້ນດຽວກໍບໍ່ມີໃຫ້ເຫັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານ ເຫດການທີ່ເກີດຂຶ້ນຢູ່ພາຍໃນປະເທດລາວຂອງພວກເຮົາເນາະ. ມື້ນີ້ໃນຄລິບນີ້ກໍໜີບໍ່ມົ້ມເລື່ອງການເກີດອັກຄີໄພໄຟໄໝ້ ທ່ານຜູ້ຊົມ. ຄວາມຈິງແລ້ວມັນເກີດຂຶ້ນມື້ວານນີ້ ຕອນມືດໆຄ່ຳໆ ຢູ່ທີ່ບ້ານດອນໄຊ ເມືອງໄຊ ແຂວງອຸດົມໄຊ. ໃນຊ່ວງໄລຍະເວລາ 4-5 ເດືອນນີ້ ເກີດເຫດໄຟໄໝ້ເພີງໄໝ້ເກືອບ 50 ຄັ້ງ, ແຕ່ເປັນຫຍັງໜ່ວຍງານທີ່ກ່ຽວຂ້ອງ ຫຼືວ່າໜ່ວຍງານດັບເພີງບໍ່ມີສະຕິລະມັດລະວັງຕົວ? ເປັນຫຍັງຄືບໍ່ກະກຽມຝຶກຊ້ອມເຝົ້າລະວັງໄພ? ເປັນຫຍັງຄືປ່ອຍໃຫ້ລະຫຼວມຂະໜາດນີ້? ກ່ອນຈະໄປເວົ້າເຖິງເລື່ອງນັ້ນ ຕ້ອງຂໍທັກທາຍສະບາຍດີ FC ທັງສອງຝັ່ງໂຂງ ບໍ່ວ່າຈະຢູ່ທັງຝັ່ງໄທ ແລະກໍຝັ່ງລາວ ທ່ານຜູ້ຊົມເນາະ. ດັ່ງທີ່ພວກເຮົາຮູ້ຈັກກັນດີຫັ້ນແຫຼະ, ກ້າວເຂົ້າຍາມລະດູຮ້ອນຍາມໃດເນາະ, ທັງພາກລັດ ທັງໜ່ວຍງານທີ່ກ່ຽວຂ້ອງ ບໍ່ວ່າຈະຢູ່ທາງຕ່າງປະເທດ ບໍ່ວ່າຈະຢູ່ທາງຝັ່ງໄທ ຫຼື ຝັ່ງລາວ ກໍຈະອອກມາກ່າວເຕືອນປະຊາຊົນວ່າໃຫ້ມີສະຕິລະມັດລະວັງໂຕ. ບອກວ່າຊ່ວງລະດູຮ້ອນ ຮອດຍາມຮ້ອນມາ ມັນຈະມີໂອກາດເກີດອັກຄີໄພໄຟໄໝ້ຂຶ້ນຢ່າງງ່າຍດາຍເນາະ. ທາງພາກລັດກະສະແດງຄວາມເປັນຫ່ວງເປັນໃຍ ແລ້ວກະມາປະກາດໃຫ້ມີສະຕິລະມັດລະວັງໂຕ, ແຕ່ວ່າປະຊາຊົນກະໄດ້ມີສະຕິລະມັດລະວັງໂຕຕາມທີ່ພາກລັດເວົ້າ, ແຕ່ວ່າມັນກໍປາສະຈາກບໍ່ໄດ້, ມັນປະຕິເສດບໍ່ໄດ້, ມັນກໍຕ້ອງມີການເກີດຂຶ້ນຢູ່ແລ້ວທຸກໆປີ. ແຕ່ວ່າເປັນຫຍັງໜ່ວຍງານທີ່ກ່ຽວຂ້ອງຄືບໍ່ມີສະຕິລະມັດລະວັງໂຕ ຄືກັບຕົນເອງອອກມາກ່າວເຕືອນປະຊາຊົນແດ່? ໜ່ວຍງານຂອງພວກເຈົ້າເປັນໜ່ວຍງານໜຶ່ງທີ່ອົງການຈັດຕັ້ງລັດຈັດຕັ້ງໃຫ້ຂຶ້ນມາ ເພື່ອວ່າໃຫ້ຊ່ວຍເຫຼືອແບ່ງເບົາພາລະປະຊາຊົນ ຖ້າຫາກວ່າມັນເກີດໄຟໄໝ້ຂຶ້ນ. ແຕ່ວ່າເຮົາມາສັງເກດເບິ່ງແລ້ວ ຫຼາຍຄັ້ງຫຼາຍຄາວ ໜ່ວຍງານນີ້ບໍ່ມີປະສິດທິພາບຢ່າງພຽງພໍ ຈົນວ່າກໍ່ໃຫ້ເກີດໜ່ວຍງານອາສາສະໝັກກູ້ໄພ. ສ່ວນໃຫຍ່ແລ້ວ ໜ່ວຍງານກູ້ໄພຂອງອາສາສະໝັກຈະໄປຮອດໄວກວ່າໜ່ວຍງານດັບເພີງຂອງລັດເຮົາຊະອີກ. ໜ່ວຍງານນີ້ຈັດຕັ້ງຂຶ້ນມາຕັ້ງແຕ່ປະເທດເຮົາໄດ້ຮັບເອກະລາດ ກໍມີໜ່ວຍງານນີ້ຂຶ້ນມາແລ້ວ. ແລ້ວຖ້າສົມທຽບໃສ່ກັບຕ່າງປະເທດ, ໜ່ວຍງານດັບເພີງຂອງຕ່າງປະເທດ ມັນກ້າວລ້ຳ, ມັນວ່ອງໄວທັນໃຈ ອີງໃສ່ຕາມກາລະເວລາທີ່ຈັດຕັ້ງຂຶ້ນມາ, ຍິ່ງຫຼາຍປີຍິ່ງມີຄວາມກ້າວໜ້າ, ຍິ່ງມີຄວາມພັດທະນາ. ແຕ່ວ່າໜ່ວຍງານຂອງບ້ານເຮົາ ຍິ່ງຫຼາຍປີຍິ່ງລ້າຫຼັງ, ຍິ່ງໂລກາວິວັດມັນກ້າວໜ້າ, ຍິ່ງຖອຍຫຼັງເຂົ້າໄປຕິກໆໆໆ. ນິໄສຂອງຄົນບ້ານເຮົາ ມັນຈະແຕກຕ່າງກັບຄົນບ້ານອື່ນ. ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນວ່າມັນມີຄວາມເສຍຫາຍຫຼາຍໜ້ອຍສ່ຳໃດ. ໄປເບິ່ງ. ກຳມືຢາກເຂົ້າເຕັກລຽກມາກິນເລີຍຕິ. ເຫັນຄລິບນີ້ແລ້ວພວກເຈົ້າເຫັນອີ່ຫຍັງແດ່? ພວກເຈົ້າສັງເກດອີ່ຫຍັງ? ສັງເກດເຫັນບໍ່? ປານເຕົາເຜົາຖ່ານ ເຫຼືອແຕ່ຖ່ານດຳຄືລື ເສົາຕົ້ນໜຶ່ງຊິຕັ້ງຢູ່ກະບໍ່ເຫັນ ລົ້ມລະເນລະນາດ ແມ້ແຕ່ສັງກະສີກະບໍ່ເຫັນ. ເຫດການນີ້ເກີດຂຶ້ນຢູ່ທີ່ບ້ານດອນໄຊ ເມືອງໄຊ ແຂວງອຸດົມໄຊ. ຊ້ຳບໍ່ໜຳນະ ເປັນແມ່ລ້ຽງດ່ຽວ ມີລູກສອງຄົນ ບວກໃສ່ແມ່ກໍເປັນສາມຊີວິດ. ຜົວຈາກໄປແລ້ວ ພໍ່ຈາກໄປແລ້ວ ມີແຕ່ເຮືອນຫຼັງດຽວຄໍລໍ້ ທີ່ຄອຍຫຼົບແດດຫຼົບຝົນ ຫາເຊົ້າກິນຄ່ຳ. ເກີດເຫດການນີ້ຢູ່ໃນຕົວເມືອງໄຊນະ, ເມືອງໄຊນີ້ເປັນເມືອງເອກຂອງແຂວງອຸດົມໄຊ ແລະ ຂ້ອຍຄິດວ່າຄັນຖ້າວ່າຢູ່ເມືອງເອກ ມັນຄົງຈະບໍ່ໄກຈາກໃຈກາງເມືອງປານໃດ, ອາດຈະຢູ່ຊານເມືອງ ແຕ່ມັນຄົງຈະບໍ່ໄກເປັນ 50 ໂລຕິບໍ? ຄວາມຈິງແລ້ວລົດດັບເພີງນະ ເຮືອນຫ່າງໄກປະມານ 10 ຫຼື 20 ໂລນະ, ຂ້ອຍຄິດວ່າລົດດັບເພີງແລ່ນບໍ່ຮອດ 10 ນາທີ ໜ້າຈະຮອດບໍ? ຫຼືວ່າເອົາຊະ 20 ນາທີຊະ, 20 ນາທີໜ້າຈະຮອດ. ແຕ່ຕາມທີ່ຂ້ອຍເບິ່ງແລ້ວ ມັນບໍ່ມີລົດດັບເພີງໄປເລີຍ. ແລ້ວມັນເປັນຫຍັງໜ່ວຍງານນີ້ນະ ແທນທີ່ຈະຕ້ອງປະຈຳການ 24 ຊົ່ວໂມງ ຫຼືວ່າບໍ່ແມ່ນ 24 ຊົ່ວໂມງບໍ ຫຼືວ່າບໍ່ເຮັດ ຫຼືອາດຈະເປັນຄືຕຳຫຼວດກຸ່ມບ້ານເຮົາບໍ? ເອົາງ່າຍໆ ເອົາປະເທດໄທມາສົມທຽບ, ຕຳຫຼວດກຸ່ມຂອງປະເທດໄທ ມັນຈະຍາມ 24 ຊົ່ວໂມງ. ມີຄັ້ງໜຶ່ງທີ່ຂ້ອຍໄດ້ຍິນຂ່າວ ມີຕຳຫຼວດກຸ່ມກຸ່ມໜຶ່ງເນາະ ເຂົາເອີ້ນວ່າ ສນ ກຸ່ມໜຶ່ງ ໄປແລ້ວປິດໄຟລັກນອນ ອອກຂ່າວໂດ່ງດັງຂ້າມມື້ຂ້າມຄືນ ຈົນວ່າກະຊວງເຂົາລົງໄປປັບໃໝໃສ່ໂທດຕຳຫຼວດທີ່ຖືກເວນນາມ, ຮ້ອຍເວນມື້ນັ້ນຖືກໃສ່ໂທດ ເພາະວ່າລະຫຼວມການປະຕິບັດໜ້າທີ່, ຮອດຝຽນເຈົ້າເວນຍາມ ເຈົ້າບໍ່ມີສິດນອນເຝົ້າຫ້ອງການ. ແຕ່ກົງກັນຂ້າມກັບ ສນ ບ້ານເຮົາ, ກົງກັນຂ້າມກັບຕຳຫຼວດກຸ່ມບ້ານເຮົາ. 5 ໂມງແລງປຶບ ປິດປະຕູໃສ່ກ່ອນ, ໂທຫາ ບາງຄັ້ງກໍຮັບ ບາງຄັ້ງກໍບໍ່ຮັບ. ເຮົາຢາກແລ່ນໄປແຈ້ງຄວາມ ຕ້ອງລໍຖ້າມື້ອື່ນເຊົ້າ 8 ໂມງເຊົ້າ ເພາະຕອນແລງຄືປິດໄຟນອນ, ປິດໄຟນອນ. ແຕ່ຖ້າກໍລະນີໂທຫາມີເຫດດ່ວນແທ້ ໂອເຄ ເຂົາຊິມາ, ແຕ່ຖ້າຈະແລ່ນໄປຫ້ອງການ ໄປແຈ້ງຄອງແຈ້ງຄວາມ ຢ່າສູ່ຄິດ ບໍ່ຢູ່. ຂ້ອຍເຄີຍໂທໄປຄັ້ງໜຶ່ງແລ້ວ ຄົນທະເລາະວິວາດກັນ ໂທໃຫ້ຕຳຫຼວດມາລະງັບເຫດ ບໍ່ມາ. ໂທຄັ້ງທີສອງລະຖາມວ່າ ເຂົາຕີກັນລະບໍ? ເຂົາລົງໄມ້ລົງມືຕີກັນລະຫວາ? ໂອ້ ແນວຄິດຂອງຕຳຫຼວດບ້ານເຮົາ ຊຶ່ງແຕກຕ່າງຈາກຕຳຫຼວດບ້ານເພິ່ນ. ແຕ່ຕອນເຂົາຮຽນນີ້ ເຂົາສອນຮຽບຮ້ອຍແລ້ວ, ອາຈານສອນແລ້ວວ່າມັນມີການລະງັບເຫດ. ແທນທີ່ເຈົ້າຊິມາລະງັບເຫດກ່ອນ ບໍ່ໃຫ້ມັນເກີດຄວາມເສຍຫາຍຫຼາຍກວ່ານັ້ນ, ບໍ່, ລໍຖ້າໃຫ້ເຂົາຕົບເຂົາຕີ ເຂົາລົງມືກ່ອນ ແລ້ວຈຶ່ງຊິມາບາດດຽວ. ອັນນີ້ແນວຄິດຂອງເຈົ້າໜ້າທີ່ບ້ານເຮົາ ມັນແຕກຕ່າງກັນຊະເຫຼືອເກີນ ທ່ານຜູ້ຊົມເນາະ. ໂອເຄ ຄລິບນີ້ກະເອົາເລື່ອງລາວຄ່າວໆມາໃຫ້ທຸກຄົນມາລະບາຍຊະ, ຄັນຊິວ່າມາລະບາຍຊະ. ເຫດເກີດຂຶ້ນຊ້ຳຊາກມື້ລະສອງສາມບ່ອນ, ແຕ່ເປັນຫຍັງໜ່ວຍງານນີ້ຄືບໍ່ມີການປັບປຸງແກ້ໄຂຕົນເອງ? ຄືບໍ່ມີການຍາມ 24 ຊົ່ວໂມງ ລະກຽມພ້ອມໄວ້ ໂທປຶບໄປປັບ? ອັນນີ້ລະເວົ້າຕາມຊື່ວ່າບໍ່ມີການປັບປຸງແກ້ໄຂເລີຍ. ໃນຊ່ວງຕົ້ນປີທີ່ແລ້ວມາເຊື່ອມໃສ່ ທ້າຍປີແລ້ວມາເຊື່ອມໃສ່ຕົ້ນປີນີ້ ເກີດເຫດຂຶ້ນ ບໍ່ມີຄັ້ງໃດທີ່ລົດດັບເພີງໄປທ່ວງທັນເວລາ, ບໍ່ມີຈັກຄັ້ງເລີຍ. ເອົາເນາະ ຄລິບນີ້ຝາກຝັງໄວ້ສ່ຳນີ້. ພີ່ນ້ອງຊາວໄທ ແລະກະຊາວລາວ ໃຜມີຄຳຕຳໜິ ຊົມຄຳຄິດຄຳເຫັນແນວໃດກໍສົ່ງມາ. ຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.